ດຣ. ເຮນຣີ ຄິດຊິງເຈີ ທີ່ປຶກສາພິເສດຂອງທ່ານປະທານາທິບໍດີ ນິກສັນ ໄດ້ມາຢ້ຽມຢາມນະຄອນວຽງຈັນ ໂດຍຜ່ານມາທາງບາງກອກ. ທີ່ເດີ່ນຍົນ, ທ່ານ ແລະ ຄະນະໄດ້ຮັບການຕ້ອນຮັບຈາກເຈົ້າໜ້າທີ່ກະຊວງການຕ່າງປະເທດ. ດຣ. ຄິດຊິງເຈີ ໄດ້ເຈລະຈາເປັນຜົນສຳເລັດກ່ຽວກັບການຍຸຕິສົງຄາມໃນຫວຽດນາມ, ຊຶ່ງໄດ້ເຊັນສັນຍາແລ້ວທີ່ກຸງປາຣີ ເມື່ອວັນທີ 27 ມົກກະລາ 1973. ການມາວຽງຈັນເທື່ອນີ້ ກໍເພື່ອທຳການປຶກສາຫາລືກັບສະເດັດນາຍົກລັດຖະມົນຕີ ເຈົ້າສຸວັນນະພູມາ ກ່ອນທີ່ຈະເດີນທາງຕໍ່ໄປສູ່ກຸງຮາໂນ້ຍ ແລະ ປັກກິ່ງ. ທ່ານ ຄິດຊິງເຈີ ໄດ້ໃຫ້ຄຳຮັບຮອງແກ່ສະເດັດນາຍົກລັດຖະມົນຕີວ່າ ລັດຖະບານສະຫະລັດໃຫ້ການສະໜັບສະໜູນຢ່າງເຕັມທີ່ຕໍ່ຄວາມພະຍາຍາມຂອງສະເດັດ ທີ່ໄດ້ພະຍາຍາມຈະໃຫ້ການປະຊຸມຕົກລົງບັນຫາຂອງລາວດີຂຶ້ນ ເພື່ອຍຸຕິການສູ້ລົບໃນລາວລົງໂດຍໄວ. ທ່ານ ຄິດຊິງເຈີ ຍັງໄດ້ສະແດງຄວາມນັບຖືຕໍ່ຄວາມກ້າຫານຂອງປະຊາຊົນລາວ ແລະ ນະໂຍບາຍການເມືອງຢ່າງສັນຕິ, ອິດສະຫຼະພາບ ແລະ ເປັນກາງ ພາຍໃຕ້ການນຳພາຂອງສະເດັດເຈົ້າສຸວັນນະພູມາ. ຕອນສວຍຂອງມື້ວັນທີ 21 ກຸມພາ 1973 ໃນສຳນັກນາຍົກລັດຖະມົນຕີທີ່ນະຄອນວຽງຈັນ ໄດ້ມີພິທີເຊັນສັນຍາສັນຕິພາບຂຶ້ນ ລະຫວ່າງຝ່າຍລັດຖະບານແຫ່ງພະລາຊະອານາຈັກລາວ ແລະ ຝ່າຍຄະນະປະເທດລາວ. ຂໍ້ຕົກລົງສັນຕິພາບນີ້ຮຽກຮ້ອງໃຫ້ມີການຍຸຕິການສູ້ລົບ, ຢຸດຍິງຢູ່ກັບບ່ອນ, ອັນເປັນບາດກ້າວໜຶ່ງໃນການຈະເລີກແລ້ວສົງຄາມໃນລາວ. ທ່ານລັດຖະມົນຕີກະຊວງມະຫາດໄທ ເພັງ ພົງສະຫວັນ ແລະ ທ່ານ ພູມີ ວົງວິຈິດ ຫົວໜ້າຜູ້ຕາງໜ້າຄະນະປະເທດລາວ ເປັນຜູ້ລົງນາມໃນໜັງສືສັນຍາສະບັບນີ້. ສະເດັດນາຍົກຊົງກ່າວວ່າ ມັນແມ່ນບາດກ້າວໜຶ່ງທາງປະຫວັດສາດຂອງລາວ ແລະ ຊົງສະແດງຄວາມຫວັງອອກມາວ່າ ຫວັງຈະເປັນເວລາແຫ່ງສັນຕິພາບຢ່າງແທ້ຈິງ, ສັນຕິພາບທີ່ຈະຕ້ອງຍືນນານ ແລະ ປະເທດທີ່ລົງນາມຄ້ຳປະກັນລາວໃນສັນຍາເຈນີວາ, ໂດຍສະເພາະປະເທດປະທານຮ່ວມນັ້ນ ຄົງຈະໃຫ້ການຮັບຮອງຕໍ່ສັນຍານີ້. ຕໍ່ຄຳຖາມຂອງນັກສື່ຂ່າວ, ທ່ານລັດຖະມົນຕີ ເພັງ ພົງສະຫວັນ ບອກວ່າ ບໍ່ໄດ້ມີການເອີ່ຍອອກຊື່ໃດໆຂອງກຳລັງຕ່າງຊາດໃນສັນຍານີ້, ແຕ່ໄດ້ຮຽກຮ້ອງໃຫ້ກຳລັງທະຫານທຸກໆຝ່າຍເຄົາລົບຕໍ່ຄຳສັນຍາຂອງຕົນ. ທ່ານ ພູມີ ວົງວິຈິດ ກ່າວວ່າ ຍັງມີບັນຫາອີກຫຼາຍຢ່າງທີ່ຍັງຕົກລົງກັນບໍ່ໄດ້, ຊຶ່ງຈະໄດ້ເຈລະຈາກັນຕໍ່ໄປ, ແລ້ວຈຶ່ງຈະໄດ້ປະກອບລັດຖະບານປະສົມຊົ່ວຄາວຂຶ້ນໄດ້. ປະຊາຊົນທົ່ວໄປມີຄວາມຍິນດີຕໍ່ສັນຍາສັນຕິພາບນີ້ຢູ່ຢ່າງງຽບໆ, ແຕ່ທີ່ນະຄອນວຽງຈັນ, ນັກສຶກສາຈາກວິທະຍາໄລລີເຊໄດ້ພ້ອມພຽງເຕົ້າໂຮມກັນ ເດີນຂະບວນໄປຕາມຖະໜົນລ້ານຊ້າງ ສະແດງການສະໜັບສະໜູນຕໍ່ສັນຍາສັນຕິພາບເທື່ອນີ້. ການຢຸດຍິງຢູ່ກັບບ່ອນເລີ່ມມີຜົນໃຊ້ບັງຄັບທົ່ວປະເທດ ແຕ່ວັນທີ 22 ກຸມພາເປັນຕົ້ນມາ. ຂໍ້ຕົກລົງໃນພາກທີ 5 ໄດ້ລະບຸວ່າ ໃຫ້ທຳການຈັດຕັ້ງລັດຖະບານປະສົມຊົ່ວຄາວຂຶ້ນ ພາຍຫຼັງການຢຸດຍິງ 30 ມື້. ກຳລັງຂອງຕ່າງຊາດຕ້ອງຖອນອອກຈາກດິນລາວພາຍໃນ 60 ມື້ ຫຼັງຈາກທີ່ໄດ້ຈັດຕັ້ງລັດຖະບານປະສົມຊົ່ວຄາວນັ້ນຂຶ້ນມາແລ້ວ. ລັດຖະບານປະສົມຊົ່ວຄາວຊຸດນີ້ຈະທຳການຮ່ວມກຳລັງທະຫານ ແລະ ຂ້າລາຊະການເຂົ້າກັນ ແລະ ຈັດຕຽມການເພື່ອທຳການເລືອກຕັ້ງໃໝ່. ທີ່ສຳນັກນາຍົກລັດຖະມົນຕີ ເຈົ້າສຸວັນນະພູມາ ທີ່ນະຄອນວຽງຈັນ, ອະນຸສັນຍາກ່ຽວກັບການຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດ, ຊຶ່ງຜູ້ຕາງໜ້າຂອງຝ່າຍລັດຖະບານ ແລະ ຝ່າຍກຳລັງຮັກຊາດ ໄດ້ຮ່ວມກັນຈັດທຳຂຶ້ນ ນັບແຕ່ວັນທີ 21 ກຸມພາ 1973 ນັ້ນ, ໄດ້ທຳພິທີລົງນາມເຊັນສັນຍາຕໍ່ກັນ ຫຼັງຈາກທີ່ໄດ້ປະຊຸມຮ່ວມກັນມາດ້ວຍຄວາມຫຍຸ້ງຍາກລຳບາກ ເປັນເວລານານເຖິງ 6 ເດືອນ. ພະຍາເພັງ ພົງສະຫວັນ ແລະ ພະຍາໂງ່ນ ຊະນະນິກອນ ລົງນາມຝ່າຍລັດຖະບານ ແລະ ພະຍາພູມີ ວົງວິຈິດ ກັບທ່ານ ພູນ ສີປະເສີດ ລົງນາມຝ່າຍກຳລັງຮັກຊາດ. ເອກອັກຄະລັດຖະທູດປະເທດຕ່າງໆປະຈຳລາວ ຕ່າງກໍພາກັນສະແດງຄວາມຍິນດີຕໍ່ອົງສະເດັດນາຍົກ ແລະ ສະຖານທູດອາເມລິກາ ກໍໄດ້ອອກຖະແຫຼງການສະບັບໜຶ່ງ ສະແດງຄວາມຮູ້ສຶກວ່າ ອະນຸສັນຍານີ້ຈະປ້ອງກັນສັນຕິພາບ ແລະ ອິດສະຫຼະພາບຈາກການແຊກແຊງ, ຊຶ່ງປະຊາຊົນຄົນລາວໄດ້ຍອມເສຍສະຫຼະຢ່າງຫຼວງຫຼາຍມາຫຼາຍປີແລ້ວ. ໃນການຕອບຄຳຖາມແກ່ນັກຂ່າວ, ສະເດັດເຈົ້າສຸວັນນະພູມາຊົງຢືນຢັນວ່າ ທຸກໆປະເທດທີ່ລົງນາມໃນສັນຍາໃຫ້ຄວາມນັບຖືສັນຍາເຈນີວາປີ 1962 ຊຶ່ງເປັນຂໍ້ຕົກລົງຄ້ຳປະກັນຄວາມເປັນກາງຂອງລາວ. ໃນການຈະປະກອບລັດຖະບານປະສົມຊົ່ວຄາວແຫ່ງຊາດນັ້ນ, ສະເດັດນາຍົກຊົງກ່າວວ່າ ມັນແມ່ນທຳມະຊາດຂອງຄົນລາວ, ເພາະທຸກຄົນແມ່ນລາວ ທີ່ຈະບັນລຸເຖິງຄວາມເຂົ້າອົກເຂົ້າໃຈຕໍ່ກັນ ແລະ ຕົກລົງກັນໄດ້. ເຫດການອັນເປັນປະຫວັດສາດທີ່ກຳໂຊກຊະຕາຂອງປະເທດຊາດ ແລະ ປະຊາຊົນລາວ. ສະເດັດເຈົ້າສຸວັນນະພູມາ ນາຍົກລັດຖະມົນຕີ ຜູ້ສ້າງສັນຕິພາບ ພ້ອມດ້ວຍປະຊາຊົນ ທຳການຕ້ອນຮັບສະເດັດເຈົ້າສຸພານຸວົງ ປະທານສູນກາງແນວລາວຮັກຊາດ. ສັນຕິພາບມາແລ້ວ ຮອດໂຮມຖັນແຖວ ແນວລາວວົງສາຄະນາຍາດ ເຫັນແກ່ບ້ານເມືອງ ແລະ ຄວາມເປັນຊາດ ເລີກສ້າງຄວາມພິນາດ ເລີກປະຫັດປະຫານຊິງໄຊ ທຸກຄົນເສຍສະຫຼະເພື່ອຄວາມຮົ່ມເຢັນ ຕ່າງກໍຫຼິງເຫັນ ຢາກເຫັນຊາດສີວິໄລ ຜ່ອນສັ້ນຜ່ອນຍາວເຂົ້າກັນຈົນໄດ້ ຊາດບ້ານເມືອງເປັນໃຫຍ່ ຈຶ່ງໄດ້ຕົກລົງສັນຍາ. ບັດນີ້ລາວເຮົາຈະເຮືອງຈະຮຸ່ງ ໃຜກໍໝາຍມຸ່ງ ປັບປຸງສົ່ງເສີມພັດທະນາ ຮັບຮູ້ທຸກຢ່າງ ຢູ່ຮ່າງອະນຸສັນຍາ ທັງຝ່າຍຊ້າຍ ຝ່າຍກາງ ຝ່າຍຂວາ ຕ່າງຫັນມາຫາກັນດ້ວຍດີ ສັນຕິພາບມາແລ້ວ ດັ່ງນ້ຳເຕົ້າແກ້ວ ຫົດສົງທົ່ວທໍລະນີ ໄຫວ້ວອນພາວະນາສົ່ງເສີມເຕັມທີ່ ຂໍໃຫ້ລາວເຮົານີ້ ສຸກສີຮຸ່ງເຮືອງຖາວອນ. ບັດນີ້ລາວເຮົາຈະເຮືອງຈະຮຸ່ງ ໃຜກໍໝາຍມຸ່ງ ປັບປຸງສົ່ງເສີມພັດທະນາ ຮັບຮູ້ທຸກຢ່າງ ຢູ່ຮ່າງອະນຸສັນຍາ ທັງຝ່າຍຊ້າຍ ຝ່າຍກາງ ຝ່າຍຂວາ ຕ່າງຫັນມາຫາກັນດ້ວຍດີ. ສັນຕິພາບມາແລ້ວ ດັ່ງນ້ຳເຕົ້າແກ້ວ ຫົດສົງທົ່ວທໍລະນີ ມາສົ່ງເສີມເຕັມທີ່ ຂໍໃຫ້ລາວເຮົາ